ບໍ່ທຳມະດາພີ່ນ້ອງເອີຍ ເບິ່ງນະ ມີແຕ່ໂຕເປັນໆເລີຍ ເຈັດໂຕ. ສົມເພາະປາເພຍເຈັດໂຕ. ໂຕນີ້ 2 ໂລປາຍ 3 ໂລພີ່ນ້ອງ ມີແຕ່ໂຕໃຫຍ່ໆເລີຍ. ສຳລັບເຮົາດີໃຈທີ່ສຸດເລີຍ ບໍ່ເຄີຍໄດ້ມີດງາມໆ. ລາຄາເຮົາກໍບໍ່ຮູ້ພີ່ນ້ອງ ແຕ່ວ່າຄວາມງາມນີ້. ມື້ນີ້ຫຼັງຈາກຝົນເຊົາຕົກແລ້ວ ກໍມີຂ່າວດີໆຊິມາບອກພໍ່ແມ່ພີ່ນ້ອງທຸກຄົນ ຫຼືວ່າ FC ໃໝ່ FC ເກົ່າ ພີ່ນ້ອງເອີຍ. ມື້ນີ້ຜູ້ໃຫຍ່ໃຈບຸນທາງໄທ ເພິ່ນໄດ້ຝາກເຄື່ອງໃຫ້ພີ່ນ້ອງ. ອັນນີ້ສຳລັບເຮົາດີໃຈທີ່ສຸດເລີຍ ບໍ່ເຄີຍໄດ້ມີດງາມໆ. ລາຄາເຮົາກໍບໍ່ຮູ້ພີ່ນ້ອງ ແຕ່ວ່າຄວາມງາມນີ້ບໍ່ຢາກເວົ້າເລີຍພີ່ນ້ອງເອີຍ. ເບິ່ງນະ ໂອ້ ຂໍອະນຸຍາດພີ່ນ້ອງເອີຍ. ຈັກຊິໃຊ້ງານ ຫຼືວ່າຊິໃສ່ຕູ້ພີ່ນ້ອງ. ຄວາມງາມນີ້ຈົນບໍ່ກ້າເອົາໄປປ່າເລີຍພີ່ນ້ອງເອີຍ. ສະໃຈຂະໜາດ ໄດ້ມີດສອງ ສ່ວນມີດອັນໜຶ່ງນີ້ ຂ້ອຍຊິໃຫ້ລູກຊາຍເຖົ້າພິມສຳບາຍຢູ່ເຮືອນ ຫຼືວ່າອອກໄຮ່ອອກສວນ ເພິ່ນໄດ້ຜ່າໝາກແຕງ ຫຼືວ່າໃຊ້ງານຫຼາຍໆຢ່າງ. ອັນນີ້ກໍຄືດວງໜຶ່ງພີ່ນ້ອງ. ພີ່ນ້ອງເພິ່ນຝາກມາ. ກ່ອນອື່ນກໍຂໍໃຫ້ສຸຂະພາບເຂັ້ມແຂງ ຢ່າເຈັບຢ່າໄຂ້ ຂໍໃຫ້ຖືກລາງວັນທີ 1 18 ລ້ານບາດ ພີ່ນ້ອງເອີຍ. ຂໍໃຫ້ໄດ້ເງິນຫຼາຍກວ່າເກົ່າ ຂໍໃຫ້ໃຊ້ຊີວິດກັບຄອບຄົວດີຂຶ້ນ. ອັນນີ້ກໍຄືມີດເຫຼັ້ມໜຶ່ງພີ່ນ້ອງ ທີ່ໃຫ້ລູກຊາຍເຖົ້າພິມສະບາຍໄປປ່ານຳກັນ ພໍໄດ້ຄົວປາ ແລະ ມາປີ້ງປາພີ່ນ້ອງ. ວ່າຊິໄປປ່າໄປດົງຫ້າຫົກມື້ແລ້ວ ຝົນບໍ່ຢຸດບໍ່ເຊົາພີ່ນ້ອງເອີຍ. ວ່າຊິໄປໃສ່ເບັດ ວ່າຊິໄປຍິງໝູປ່າກິນໝາກກະບົກ ໄປບໍ່ໄດ້. ໄປນະໄປໄດ້ ແຕ່ວ່າຢ້ານພາຍຸເຂົ້າ ຂີ່ເຮືອຍາກພີ່ນ້ອງ ຢ້ານເກີດອຸບັດຕິເຫດ. ອັນນີ້ກໍຄືມີດນ້ອຍໆ ແລ້ວກໍສອງຢ່າງພີ່ນ້ອງ ນີ້ ໂຕນີ້ ແລ້ວກໍຄືໂຕນີ້ແຫຼະງາມ. ອັນນີ້ສະບາຍເຮົາສາກແບັດພີ່ນ້ອງ ນີ້ ອ້າຍເພິ່ນຝາກແບັດອີກສອງກ້ອນ ເພາະວ່ານາຍພານນີ້ ຍາມຝົນຕົກ ເຮົາໃສ່ກອງໂກໂປນີ້ ບໍ່ຢາກທົນທານປານໃດ. ເຄື່ອງຫຼາຍຢ່າງພີ່ນ້ອງເອີຍ ເລັກໆນ້ອຍໆ ຈັກອັນໃດແດ່. ອ້າຍຮຽງເພິ່ນໄປຮັບມື້ວານ ເຄື່ອງມາຮອດແລ້ວພີ່ນ້ອງເອີຍ. ດີໃຈທີ່ສຸດເລີຍ ບໍ່ເຄີຍໄດ້ເຄື່ອງລາຄາແພງໆແບບນີ້. ນີ້ ເອົາຄິມິ ໂອ້ ໄປ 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 ໂອ້ຍ ລູກຫຼານ ເຂົ້າກ້ອງນ້ຳບໍ່ຄິມິ ມາແມ ມາແມ ກິນບໍ່ຂະໜົມ ກິນບໍ່ຂະໜົມ ເອີຍ ແມ່ໄປໃສ ອ້າຍໄປໃສລະອ້າຍ. ງາມ ອັນນີ້ກໍຄືໃສ່ແອວເລີຍພີ່ນ້ອງ. ມື້ນີ້ແຫຼະວ່າຊິອອກປ່າ ແຕ່ວ່າເບິ່ງສະພາບອາກາດ ຝົນກໍຊິຕົກອີກ ຝົນກໍຊິມາເພີ່ມ. ກະສຳລັບຄລິບນີ້ບໍ່ມີຫຍັງມາຝາກມາຕ້ອນພີ່ນ້ອງ. ກ່ອນອື່ນກໍຂໍໃຫ້ຜູ້ໃຈບຸນ ແລະກໍໃຈດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຫຼືວ່າ FC ໃໝ່ FC ເກົ່າ ກໍຂໍໃຫ້ຢ່າເຈັບຢ່າໄຂ້ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ສຳລັບມາຄອບຄົວນາຍພານເດືອນ ກໍຄືທຸກຄົນໄດ້ເຫັນນັ້ນແຫຼະ ຢູ່ບ້ານນອກບ້ານນາ ຫາກິນງ່າຍ ຫາກິນເລັກໆນ້ອຍໆ. ສະບາຍດີດຸ ສະບາຍດີດຸ. ນ້ອງງາມ ບໍ່ໄດ້ເຫັນນະ FC ບໍ່ໄດ້ເຫັນ. ນ້ອງງາມດຸ. ສະບາຍດີ. ໂອ້ ຄິມมี่ຍິ້ມແລ້ວ. ກິນແລ້ວເຂົ້າຍັງ? ກິນແລ້ວເຂົ້າ? ຍັງບໍ່ທັນໄດ້ກິນເຂົ້າ. ໂອ້ ໄປໄຫນປັນກິນເຂົ້າ ໄປ. ຝົນຍັງບໍ່ຢຸດບໍ່ເຊົາພີ່ນ້ອງ. ໝານບໍ່ ໝານບໍ່? ໄດ້ຍັງ ປາຍັງ? ປາເກີຍ. ເອີ ຈັກໂຕ? ໂຕໜຶ່ງ. ໃຫຍ່ເນາະ. ບໍ່ໄດ້ປາເຄິງ? ບໍ່ໄດ້ ໄດ້ແຕ່ 2 ໂລປາ. ເອີ ອ້າຍເພິ່ນໄດ້ປາເພຍ. ຊ່ວງນີ້ເຂົາເຈົ້າໄດ້ແຕ່ປາເພຍພີ່ນ້ອງເອີຍ. ບາງມື້ກໍໄດ້ປາເຄິງ ແຕ່ວ່າໄດ້ບໍ່ຫຼາຍ. ຝົນຕົກຕະຫຼອດເລີຍພີ່ນ້ອງເອີຍ. ຝົນຕົກບໍ່ຢຸດບໍ່ເຊົາເລີຍ. ບໍ່ໄດ້ປາບໍ່? ບໍ່ ໄດ້ໃສ່ມອງ. ເອີ ໃສ່ມອງບໍ່ໄດ້ເນາະ. ເອີ ຫາກະປູກະຫວານນີ້. ບາງມື້ແຕ່ລະຄົນໄດ້ປາເພຍ ບາງມື້ກໍໄດ້ປາເຄິ່ງ ແຕ່ວ່າຊ່ວງນີ້ນ້ຳຍັງບໍ່ທັນຫຼາຍປານໃດ ນ້ຳຂຶ້ນບໍ່ຫຼາຍ ເວົ້າງ່າຍຊະ. ຖ້າວ່ານ້ຳນີ້ເຕັມໄລຍະນີ້ນີ້ ໄດ້ປາທຸກມື້ພີ່ນ້ອງ. ຕັກໄດ້ແກ ໄປເລາະຕໍ່ນີ້. ໝານບໍ່ ໝານບໍ່ພໍ່ເລັງ? ໂອ້ ພີ່ນ້ອງເອີຍ ສາມໂຕ ມີແຕ່ປາເພຍລ້ວນໆ ພີ່ນ້ອງເອີຍ. ນີ້ແຫຼະຕໍ່ມ່ວງນີ້ ຜູ້ດຳ ໄປໃຫ້ຕໍ່ກີ້. ເບະໄດ້ ຢ້ຽມລວມເບະນີ້ເລີຍ. ເບະ ເບະ ມາປາຕະບາຍດຽວ. ຕໍ່ມ່ວງນີ້ ບໍ່ໄດ້ປາເຄິ່ງບໍ່? ບໍ່ໝານປາເຄິ່ງ ບໍ່ໄດ້ໃສ່ເບັດ. ອ້າຍເພິ່ນກ່ອນ. ໂອ້ ພີ່ນ້ອງ ໃຜຢາກກິນປາເພຍສົດໆເລີຍນີ້. ໂຕນີ້ 2 ໂລປາຍ 3 ໂລພີ່ນ້ອງ. ມີແຕ່ໂຕໃຫຍ່ໆເລີຍ. ບໍ່ໄດ້. ໂອ້ ໄດ້ຈັກໂຕປາເຄິ່ງ? ຖືກເບັດບໍ່? ບໍ່ແມ່ນ. ຄິດວ່າປາເຄິ່ງ ປາກິນຫຍ້າ ປາກິນແລບ. ໂຕນີ້ແຫຼະໃຫຍ່ພີ່ນ້ອງເອີຍ ພຸ້ນນະ ຍັງບໍ່ທັນໄດ້ຕາຍ. 3 ໂລ. ຮະ ໂດນຄົນຢາກເນາະ ແລບ ໂລເທົ່າໃດປາເພຍພໍ່ເລັງ? 50. ໂລ 50. ມື້ນີ້ມາຈອບເບິ່ງອ້າຍໆເພິ່ນໄດ້ປາ ແຕ່ວ່າຕອນແລງນີ້ບໍ່ມີລົມ ເຮົາຊິອອກໄປໃສ່ມອງຄືກັນພີ່ນ້ອງ. ຂ້ອຍຢ້ານນີ້ ຢ້ານພາຍຸເຂົ້ານັ້ນແຫຼະ ແຕ່ວ່າເລື່ອງຝົນນີ້ ເຮົານີ້ສາມາດໄປໄດ້. ຄັນວ່າພາຍຸເຂົ້ານີ້ລົມແຮງ ຢ້ານເກີດອຸບັດຕິເຫດພີ່ນ້ອງເອີຍ. ຂຶ້ນເຂົ້າ ໝານບໍ່ ໝານບໍ່? ໝານ ໝານ. ໂອ້ ຄືໄດ້ຫຼາຍແທ້ ປາຫຍັງ? ປາເພຍ ໄດ້ຈັກໂຕ? ໂອ້ຍ ເກືອບເຕັມແຍງເລີຍພີ່ນ້ອງເອີຍ ເຈັດໂຕ. ມື້ນີ້ມາຈອບເບິ່ງເຮືອເຮົາພີ່ນ້ອງ ຢ້ານນ້ຳເອົາໄປ. ໃສ່ມອງເບີຫຍັງນ້ອງ? ເບີ 16. ອໍ ຄືໄດ້ຫຼາຍແທ້. ມີແຕ່ປາເພຍເລີຍ ເຂົາໄດ້ມື້ເຊົ້ານີ້ ພີ່ນ້ອງເອີຍ. ບໍ່ທຳມະດາພີ່ນ້ອງເອີຍ ເບິ່ງນະ ມີແຕ່ໂຕເປັນໆເລີຍ ເຈັດໂຕ. ສົມເພາະປາເພຍເຈັດໂຕ ໝານຢູ່ໄດ໋. ຂອງໄທ ຂອງຈີນຈັກ? ຈີນ. ຊື້ເທົ່າໃດ? ຂອງໄທແພງເນາະ ຢູ່ໄທບໍ່ໄຫວ ມັນແພງ. ມັນກໍຂາຍດີແຫຼະ ຄົນຈີນຂາຍບໍ່ແພງ. ໃສ່ມອງຈັກດ່າງ? ສາມ ສາມ. ເຈົ້າບໍ່ໄດ້ປາກົດມື້ນີ້ ບໍ່ໄດ້. ທາງລະໄປ ເຮັດກິນໃນຕະຕະໄຄເລີຍ ບໍ່ໃຫ້ມັນນຳ. ແນະເສັງຕໍ່ຕີ ໃຫ້ກີລວຍຈ້ະ ແປດ ແປດນີ້ ແປດນີ້ຫຍັງ? ກາລະມ່ວງອັນນັ້ນ ແລ້ວກໍຕ້ອງເຫັນພະ ເລີະຊອຍແກ ຕະໄງຕົ້ນຈວດຕະໄງ ຕະໄງ ໝານໆ ໝານໆເນາະ. ໂອ້ ເຕັມເລີຍທຸກຄົນເດ້. ລະວັງນະ ໃຫຍ່ແລ້ວ. ບໍ່ໄດ້ປາເຄິ່ງບໍ່? ມີແຕ່ປາຂາວເນາະ. ປາຂາວນີ້ເຂົາຊື້ໂລເທົ່າໃດ? ໂລ 40 ເລີຍ ໂລ 40. ພໍດີແລ້ວ ມື້ແລງເຮົາຈະລົງໄປ ເບິ່ງໃສ່ມອງຄືກັນ. ມື້ນີ້ວ່າຊິໄປເບິ່ງເຂົາເຈົ້າສອນປາແກ້ວ ແຕ່ວ່າບໍ່ເຫັນຜູ້ໃດລົງມາເລີຍ. ມັນໜາວແຕ່ລະຄົນພີ່ນ້ອງເອີຍ ບາງຄົນກໍໄດ້ລູກໄດ້ເຕົ້າຢູ່ນຳຄອບນຳຄົວ ບາງຄົນນີ້ຄົນໂສດ ກໍໄປຫຼິ້ນຜູ້ສາວ ໄປຫຼິ້ນເຮືອນໝູ່ເຮືອນຄູ່ ກິນເຫຼົ້າກິນເບຍຊ່ວງຝົນຕົກນີ້ນະ ແລ້ວແຕ່ຜູ້ມັກ. ກໍຄືເຮົານີ້ມາເບິ່ງບັນຍາກາດຕອນຝົນຕົກຕົກກ່ອນ ແລ້ວກໍມາເບິ່ງນ້ຳຂຶ້ນມັນຫຼາຍສ່ຳໃດ ຕອນແລງໆຊິອອກໃສ່ມອງພີ່ນ້ອງເອີຍ. ກັນພີ່ນ້ອງເອີຍ. ຍາມນີ້ເປັນຍາມຝົນຕົກ ທຸກເມືອງທຸກບ່ອນ ທຸກແຂວງເລີຍຝົນຕົກຢູ່ລາວ. ພີ່ນ້ອງຝັ່ງໄທສັງເກດເບິ່ງຄືຝົນຊິຕົກຄືກັນ ຝົນຕົກທຸກມື້ເລີຍພີ່ນ້ອງເອີຍ. ບໍ່ຮູ້ໄປ ແຕ່ໃຜບໍ່ຮູ້ນີ້. ຈັກໂລຮັບຊື້ປາມື້ນີ້? ເລີ ປະມານ 50 60. ໄດ້ບໍ່ຫຼາຍເນາະ. ລະວັງເດີ ເຊືອກເປຊິຂາດເດີ ເພາະຊິວິນເຕີ. ປາຂາວ. ໄຂ່ເຕັມທ້ອງເລີຍພີ່ນ້ອງ. ອັນນີ້ນະ ຮັບຊື້ແລ້ວກໍໄປສົ່ງຕໍ່ອີກ. ຮັບຊື້ປາແລ້ວໄປຂາຍຕໍ່. ກາຕະລິແຈ້ງຄົນນີ້ ກາເຍະບິດເດນ. ເຮີ້ຍ ໄປແຈ້ງກາເຍະລຶບເຕ ຢູ່ຂຽນ ເຍະລຶບຢູ່ຂຽນ ເອີຍ ວັນກ່ອນລາວຢູ່ຂຽນ. ນ້ຳກຳລັງຂຶ້ນແລ້ວພີ່ນ້ອງເອີຍ ເລີ່ມມາແລ້ວ ເພາະວ່າຝົນຕົກ ຊ່ວງນີ້ຝົນຕົກຕະຫຼອດ ສັງເກດເບິ່ງບໍ່ຢຸດບໍ່ເຊົາ. ມື້ນີ້ມາເຈາະເບິ່ງເຮືອພີ່ນ້ອງເອີຍ. ກະສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນຂອບໃຈຜູ້ໃຫຍ່ໃຈບຸນ ເພິ່ນໄດ້ຝາກໃຫ້ເຄື່ອງໃຫ້ນາຍພານເດືອນໄດ້ໃຊ້ເລັກໆນ້ອຍໆ ເຖິງວ່ານ້ອຍ ແຕ່ວ່າລາຄາມັນແພງພີ່ນ້ອງ ແລ້ວກະເງິນມັນຫຼາຍ. ເພິ່ນໄດ້ຝາກໃຫ້ເຄື່ອງຫຼາຍຢ່າງຢູ່ເດ້. ກໍຂໍໃຫ້ອາຍຸໝັ້ນຂວັນຍືນ ຢ່າເຈັບຢ່າໄຂ້ ຂໍໃຫ້ການງານຂໍໃຫ້ດີຂຶ້ນ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໄປພໍ້ກັນວິດີໂອໜ້າ ບາຍ.